ສະບາຍດີທຸກຄົນ, ສີສັນກະເສດມາອັບເດດການປ່ຽນຍອດອາໂວຄາໂດ ຜ່ານໄປ 2 ອາທິດ. ມາເບິ່ງຄວາມຄືບໜ້າຍອດອາໂວຄາໂດທີ່ເຮົາປ່ຽນໄວ້. ມາສັງເກດເຫັນວ່າຍອດອາໂວຄາໂດຄ່ອນຂ້າງເຫຼືອງມື້ນີ້ ເປັນສັນຍານທີ່ບໍ່ດີ ຄົບຮອບ 2 ອາທິດນີ້. ຊັ້ນເຮົາເພື່ອແກ້ໄຂບັນຫານີ້ ເຮົາຊິມາເຊັກເບິ່ງທາງໃນກິ່ງອາໂວຄາໂດທີ່ເຮົາສຽບຍອດໄວ້ນີ້ເນາະ. ເຮົາຊິເອົາພລາສຕິກຄຸມນີ້ອອກ ລອງເບິ່ງວ່າທາງໃນມັນຊິເປັນຈັ່ງໃດເດີ. ເອົາມາລອງເບິ່ງນຳກັນເນາະ, ຊິແກະອອກກ່ອນເດີ. ມາເບິ່ງນຳກັນພີ່ນ້ອງ, ອາທິດທີ 2 ຍອດອາໂວຄາໂດມີລັກສະນະເຫຼືອງເນາະ, ເຫຼືອງໄປທາງແຫ້ວ ແລະກະແຜທີ່ເຮົາເຊື່ອມກະຊ້ຳດຳເນາະ. ໂອ້ ເປັນສັນຍານທີ່ບໍ່ດີເດ້. ສົງໄສຢ້ານບໍ່ປະສົບຜົນສຳເລັດເດີ ກິ່ງນີ້ເດ້. ເຮົາກະຊິປະໄວ້ແບບນີ້ອາທິດໜຶ່ງເນາະ. ເຮົາເບິ່ງອາທິດໜຶ່ງວ່າມັນຊິຟື້ນຄືນໂຕບໍ່. ຖ້າບໍ່ປະສົບຜົນສຳເລັດແນວໃດ ຊິມາອັບເດດໃຫ້ເບິ່ງອີກເດີ. ໂອເຄ ສຳລັບມື້ນີ້ໄປກ່ອນ. ມາອັບເດດການສຽບຍອດ ປ່ຽນຍອດອາໂວຄາໂດ ຄົບຮອບ 20 ມື້. ຫຼັງຈາກທີ່ 14 ມື້ ພວກເຮົາເຫັນວ່າກິ່ງມັນເລີ່ມເຫຼືອງ ແລ້ວກະເລີ່ມຫ່ຽວເນາະ, ພວກເຮົາກໍເລີຍເຄ່ຍຜ້າພັນເທບຂຽນຫັ້ນອອກ. ຄົບຮອບ 20 ມື້ ຖືວ່າກິ່ງອາໂວຄາໂດກະຫ່ຽວ, ຖືວ່າບໍ່ລອດເດີ, ບໍ່ປະສົບຜົນສຳເລັດເນາະຄັ້ງນີ້. ໂອເຄ ອັບເດດໃຫ້ຮູ້ນຳກັນເດີ. ດຽວເຮົາຊິຊອກຍອດໃໝ່ມາສຽບ ມາປ່ຽນໃໝ່ເດີ ແລ້ວຊິອັບເດດໃໝ່.